ເຂົາວ່າເພິ່ນແຊັດມາວ່າ ເພິ່ນວ່າເພິ່ນຍົກເລີກແຫຼະ ເພິ່ນນັ້ນຢ່າແຫຼະເພິ່ນວ່າ. ໂດຍ. ຢ່າເຮັດແລ້ວ ເພິ່ນຢຸດກ່ອນເພິ່ນວ່າ. ຖ້າວ່າມີອັນຜູ້ໃຫຍ່ໃຈດີທ່ານອື່ນເນາະ ຢາກຈະເຂົ້າມາເຮັດກະບໍ່ເປັນຫຍັງເພິ່ນວ່າເນາະ. ອັນນີ້ເພາະວ່າທີ່ອ້າຍເຮັດຄລິບອອກໄປໃນມື້ວານນີ້ກະວ່າເພິ່ນໃຫ້ອ້າຍມາຄິດໄລ່ກັບລຸງແກ້ວ ຄິດໄລ່ເບິ່ງວ່າມັນຊິເບິດປະມານເທົ່າໃດ ກະລວມໆກັນ ທັງຄ່າຊອກຄ່າສ້າງແດ່ນະ ຕາມທີ່ບ່າວວຽງ ລຸງແກ້ວເພິ່ນຈົດບິນຈົດຫຍັງສົ່ງໃຫ້ບ່າວວຽງລາຍລະອຽດ ມັນກະຕົກຢູ່ປະມານ ຕົກຢູ່ 30,000 ປາຍພຸ້ນແຫຼະ ຫ້ອງຄົວນະ ຈັ່ງຊິໄດ້ສົມບູນແບບ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍ ພີ່ນ້ອງເນາະ V2 ອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກະຢູ່ທາງອັນນີ້ພີ່ນ້ອງເອີຍ ຢູ່ທາງບ້ານທາງເຮືອນຂອງນ້ອງໆ ຫຼືເຮືອນຜູ້ຊ່ວຍທາງຫຼັງຂອງບ່າວວຽງ ແຕ່ບ່າວວຽງຊິເຂົ້າໄປຫາທາງນ້ອງໝາຍເນາະ ພີ່ນ້ອງເນາະ ໄປຫາທາງເຮືອນຂອງນ້ອງໝາຍ. ມື້ນີ້ກໍຖືວ່າເປັນຂ່າວຮ້າຍເນາະ ພີ່ນ້ອງເນາະ ຂ່າວຮ້າຍຂອງອັນນ້ອງໝາຍແຫຼະ. ມື້ວານເພິ່ງເຮັດຄລິບອອກໄປມື້ວານນີ້ ແລ້ວກະຄຸຍກັບຜູ້ຫຼັກຜູ້ໃຫຍ່ ມື້ຄືນນີ້ກະຄຸຍກັນກັບເພິ່ນກະໂອເຄເນາະ ພີ່ນ້ອງເນາະ. ແຕ່ມື້ນີ້ເພິ່ນມາແຊັດມາບອກບ່າວວຽງວ່າ ເພິ່ນຖອຍເນາະ ພີ່ນ້ອງເນາະ ເພິ່ນຖອຍ ແລ້ວກະໃຫ້ ເພິ່ນບອກວ່າເພິ່ນຍົກເລີກເນາະ ພີ່ນ້ອງເນາະ. ກະເຫດຜົນກະ ເຮົາກໍບໍ່ຮູ້ນຳເພິ່ນດອກພີ່ນ້ອງ ແຕ່ວ່າເພິ່ນຢ່າ ກະເຮົາກໍຕ້ອງມາແຈ້ງບອກ FC ໃຫ້ຜູ້ຫຼັກຜູ້ໃຫຍ່ຄົນອື່ນສານຕໍ່ເນາະ ພີ່ນ້ອງເນາະ. ຖ້າວ່າເພິ່ນຢາກຈະຊ່ວຍ ຫຼືວ່າແນວໃດກໍຈັ່ງມາເບິ່ງມາຊົມກັນ ແລ້ວກໍເຮົາກໍຈັ່ງຈະໄດ້ແຈ້ງບອກລຸງແກ້ວອີກເທື່ອໜຶ່ງ ວ່າລຸງແກ້ວລາວກໍເປັນຄົນຄິດໄລ່ອຸປະກອນ ຫຼືວ່າໄລ່ເຄື່ອງໃຫ້ບ່າວວຽງເນາະ ພີ່ນ້ອງເນາະ ໄລ່ເຄື່ອງນະ ປະເມີນເຄື່ອງທີ່ວ່າຈະເຮັດຫ້ອງຄົວນີ້ເນາະ ພີ່ນ້ອງເນາະ. ມັນກໍຖືວ່າອັນນັ້ນ ວັນນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ເພິ່ນຫາເງິນບໍ່ທັນແດ່ຊ່ວງນີ້ ເພິ່ນວ່າເນາະ ເພິ່ນວ່າຍົກເລີກ. ແລ້ວເຮົາກໍຊິໄດ້ເຂົ້າມາອີກເທື່ອໜຶ່ງ ມາແຈ້ງໃຫ້ FC ຮູ້. ພີ່ນ້ອງເອີຍ ເພິ່ນປູກຜັກແລ້ວເນາະ ເພິ່ນປູກແລ້ວຜັກເພິ່ນ. ຖ້າວ່າຝົນຕົກຄັກໆນີ້ກໍ ໃຊ້ດອກດິນແຖວນີ້ມັນອັນນັ້ນ ປູກຮຽບຮ້ອຍແລ້ວ. ໃຊ້ຢູ່ດອກນ້ຳໃນເພິ່ນ ຫຍັງຮົ້ວເພິ່ນກໍໄດ້ແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ມັນອືດແຮງເດ້ພີ່ນ້ອງ ອືດແຮງ ບ່າວວຽງເອງກໍນັ້ນແຫຼະ ສວນຜັກ ນານຜັກ. ເຂົ້າຫ້ອງນ້ຳບໍ່ ເພິ່ນກໍນອນ ນ້ອງນິວ. ແມ່ເພິ່ນເຂົ້າຫ້ອງນ້ຳເນາະ. ນອນແຕ່ເຊົ້າອີ່ຫຼີນີ້. ສະບາຍດີເດີນ້ອງໝາຍ. ນິວນອນເນາະ. ນອນ. ຄິດວ່າເຈົ້າໄປດອງນຳມື້ເຊົ້ານີ້ ຄືອ້າຍເຂົ້າມາຄືບໍ່ເຫັນນັ່ງຢູ່ກະດານ? ບໍ່ໄດ້ໄປ. ໄປຂຸດຈິລໍມື້ວານນີ້ຕິ? ໂດຍ. ບໍ່ໄດ້ໄປຂຸດທາງໃດ? ໄປຂຸດທາງນາພຸ້ນ. ທາງນາປ້າພອນພຸ້ນ? ໂດຍ. ຝົນຕົກໄລ່ກ່ອນຕິ? ໂດຍ. ມັນຈິລໍມັນກໍໂຕໃຫຍ່ໄດ້ດຽວນີ້ເນາະ. ໂດຍ. ພໍຂົ້ວພໍຫຍັງໄດ້ພີ່ນ້ອງເນາະ ຈິລໍກໍ ກິນເຂົ້າ ປ້ອນເຂົ້າປ້ອນຫຍັງແລ້ວນອນນີ້ເນາະ? ປ້ອນແລ້ວ. ໄດ້ຫຍັງກິນເຂົ້າມື້ນີ້? ປາແຫ້ງ. ປາແຫ້ງ. ໂດຍ. ມື້ ນ້ອງນິວກໍເອົາໄປນຳເລີຍຕິ ມື້ວານນີ້ຕິ? ບໍ່ ປະນຳພໍ່ ປະນຳພໍ່ບໍ່? ໂດຍ. ບັດມາໄດ້ແວະເອົາ. ໂດຍ. ນັ້ນ ວ່າໄດ້ ຄຳເຮົາຊິໄປຫາຢູ່ຫາກິນກໍຝາກໄວ້ນຳເພິ່ນ ຝາກໄວ້ນຳເຂົາເຈົ້າ. ຄືວ່າມື້ວານນີ້ເນາະ ພີ່ນ້ອງເນາະ ຄືວ່າມື້ວານນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ບ່າວວຽງວັດ ຫຼືວ່າໄລ່ເບິ່ງໃນອຸປະກອນການເຮັດຫ້ອງຄົວຫ້ອງຫຍັງເນາະ ແລ້ວກະຄືນນີ້ກະຄຸຍກັນກັບເພິ່ນ ຄຸຍກັນກັບເພິ່ນ ແລ້ວບາດນີ້ແຫຼະ ເພິ່ນກະຕົກລົງກັບເພິ່ນວ່າຊິເຮັດ ບາດນີ້ແຫຼະ ຕອນເຊົ້າ ບາດນີ້ນ້ອງໄມ້ ຕອນເຊົ້າບັດເພິ່ນແຊັດມາວ່າ ເພິ່ນວ່າເພິ່ນຍົກເລີກແຫຼະ ເພິ່ນນັ້ນຢ່າແຫຼະເພິ່ນວ່າ. ໂດຍ. ຢ່າເຮັດແລ້ວ ເພິ່ນຢຸດກ່ອນເພິ່ນວ່າ ຖ້າວ່າມີອັນຜູ້ໃຫຍ່ໃຈດີທ່ານອື່ນເນາະ ຢາກຈະເຂົ້າມາເຮັດກະບໍ່ເປັນຫຍັງເພິ່ນວ່າເນາະ. ອັນນີ້ເພາະວ່າທີ່ອ້າຍເຮັດຄລິບອອກໄປໃນມື້ວານນີ້ກະ ເພາະວ່າເພິ່ນໃຫ້ອ້າຍມາຄິດໄລ່ກັບລຸງແກ້ວ ຄິດໄລ່ເບິ່ງວ່າມັນຊິເບິດປະມານເທົ່າໃດ ກະລວມໆກັນ ທັງຄ່າຊອກຄ່າສ້າງແດ່ນະ ຕາມທີ່ບ່າວວຽງ ລຸງແກ້ວເພິ່ນຈົດບິນຈົດຫຍັງສົ່ງໃຫ້ບ່າວວຽງລາຍລະອຽດ ມັນກະຕົກຢູ່ປະມານ ຕົກຢູ່ 30,000 ປາຍພຸ້ນແຫຼະ ຫ້ອງຄົວນະ ຈັ່ງຊິໄດ້ສົມບູນແບບ. ນີ້ແຫຼະເພິ່ນວ່າ ຕອນແລກເພິ່ນກະນັ້ນຢູ່ ບໍ່ໄດ້ ເຮົາກະບໍ່ຮູ້ຄືກັນວ່າ ນັ້ນແຫຼະ ເພິ່ນ ມື້ເຊົ້ານີ້ເພິ່ນແຊັດມາບອກວ່າ ຖ້າຜູ້ໃຫຍ່ທ່ານອື່ນຢາກເຮັດນັ້ນ ໃຫ້ເພິ່ນເຮັດໂລດເດີ ເພິ່ນວ່າ ອັນທາງເພິ່ນຊິຂໍຢຸດກ່ອນ ແຕ່ວ່າມາແຈ້ງບອກນ້ອງໝາຍໄວ້ ຢ້ານວ່ານັ້ນ ແລ້ວກໍຊິແຈ້ງບອກລຸງແກ້ວອີກເທື່ອໜຶ່ງ ຢ້ານລາວຊິຄອງແດ່ ລາວເປັນຄົນໄລ່ອຸປະກອນ ຄິດວ່ານັ້ນ ບ່າວວຽງກໍຍັງບໍ່ໄດ້ບອກລາວ. ນັ້ນແຫຼະພີ່ນ້ອງເນາະ ຄືອັນ FC ຫຼືວ່າຫຼາຍໆຄົນຫຼາຍໆທ່ານ ຄືວ່າຈຸດປະສົງຂອງການຊ່ວຍ ຫຼືວ່ານັ້ນນີ້ນີ້ກະ ຖ້າຜູ້ໃຫຍ່ບໍ່ຊ່ວຍນີ້ກະ ເຮົາກະບໍ່ສາມາດສານຕໍ່ໄດ້ ຫຼືວ່າຖ້າຜູ້ໃຫຍ່ເພິ່ນຊ່ວຍມາຜ່ານເຮົາ ກະເຮົາເປັນສະພານບຸນໃຫ້ ຫຼືວ່າເຮົາເບິ່ງງານໃຫ້ ວ່າງານມັນໄປແບບໃດແບບໃດ ຫຼືວ່າເຮັດແບບນັ້ນແບບນີ້ ຄືວ່າເພິ່ນສັ່ງງານ ຫຼືວ່າເຮົາອັນນັ້ນນີ້ກະເຮົາຈັ່ງອັນນັ້ນ ຫຼືວ່າມັນຊິເປັນ ອາດຈະມີໃນຊ່ວງນີ້ ອາດຈະມີດຣາມາເຂົ້າຫຼາຍແດ່ ຫຼືວ່າອາດຈະມີໃນຊ່ວງບັນຫາກັບເລື່ອງພໍ່ເລື່ອງຫຍັງແດ່ບໍ ຄືແນວໃດເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ມີແຕ່ວ່າຕາມຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ວ່າແລ້ວແຕ່ເພິ່ນຊິພິຈາລະນາເຫັນຄວນເນາະ ນ້ອງໝາຍເນາະ. ໂດຍ. ຕາມເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເຮົາກະຢູ່ໄປແບບຊີ້ແຫຼະ ຄຳມັນລົມມັນຫຍັງກະແລ່ນລົງໄປຫາຂໍຢູ່ນຳຄົນອື່ນຫັ້ນແຫຼະກ່ອນ ຢູ່ນຳເຮືອນເຂົາປ້າພອນ ເຂົາລຸງແກ້ວແດ່ກ່ອນ. ໂດຍ. ລົມມັນຫຍັງກະນັ້ນ ຟັງໄປເລື້ອຍໆ ນ້ອງເອີຍເນາະ. ຖືວ່າເຮົາໄດ້ຊ່ຳນີ້ກະ ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນກະນັ້ນ ວ່າແນວໃດພີ່ນ້ອງ. ຖືວ່າທັງເລື່ອງຮົ້ວເລື່ອງຫຍັງກະເພິ່ນຍັງບໍ່ໄດ້ວ່າແນວໃດເລີຍຫັ້ນນະ ບໍ່ໄດ້ຫຍັງເລີຍ ເພາະວ່າເພິ່ນກະແຈ້ງໄວ້ ນີ້ແຫຼະພີ່ນ້ອງເນາະ. ບາງສິ່ງບາງຢ່າງນີ້ ອັນ ເຮົາຮອດບໍ່ຢາກອອກຄລິບກ່ອນຊ້ຳ ຄັນມັນບໍ່ເປັນນັ້ນ ຄັນມັນບໍ່ແບບ ອາດຊິບໍ່ເປັນຈິງ ຢ້ານ FC ເຂົ້າໃຈຜິດພີ່ນ້ອງເນາະ ຢ້ານ FC ເຂົ້າໃຈຜິດ. ໄປເລື້ອຍໆ ໄປເລື້ອຍໆ ແຕ່ຢູ່ໄປ. ປູກແລ້ວຜັກມື້ເຊົ້ານີ້ເນາະ? ປູກວານນີ້. ປູກວານນີ້ບໍ່? ໂດຍ. ເຈົ້າຫົດບໍ່ເຊົ້ານີ້? ຫົດ. ຄືເຫັນປຽກຊິເນາະ ທີ່ວ່າປູກເຊົ້ານີ້ນະ ປູກເບິດຄູ່ນານແລ້ວ? ຍັງນານນະ. ຍັງນານໃດ ນານສຸດປຸ? ໂດຍ. ວ່າ ຊິຂຸດເອົາອີກ ພັດມັນບໍ່ມີຜັກປູກ. ໃຫ້ຜັກເບິດແລ້ວຕິ? ໂດຍ. ເບິ່ງກ່ອນ ເບິ່ງມັນອອກມັນຫຍັງ ມັນເປັນຕາບໍ່ ມັນຊິຂຶ້ນຊິງາມບໍ່ ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງ ຄ່ອຍຂຸດອີກ. ເພາະງົບປະມານການທີ່ເຮັດອັນນີ້ກໍມັນບໍ່ແມ່ນອັນນັ້ນນະພີ່ນ້ອງ ທີ່ລຸງແກ້ວລາວໄລ່ໃຫ້ບ່າວວຽງ ອາດຊິມີເສົາ ມີເຫຼັກ ມີບລັອກ ມີປູນເນາະພີ່ນ້ອງເນາະ ມັນກໍຫຼາຍຢ່າງແຫຼະ ຫ້ອງຄົວຢູ່ຫາກ ຫຼາຍຢ່າງ ເພາະວ່າເຮົາເຮັດແບບມິດຊິດ ແບບກະທັດຮັດແນ່ນະ ແບບວ່າເຮົາບໍ່ໄດ້ເຮັດແບບມຸງຫຼັງຄາ ຫຼືວ່າອັນນັ້ນ ທີ່ວ່າຄາດການໄວ້ນະ ແຕ່ມັນກະບໍ່ເປັນຈິງ ກະມີແຕ່ວ່າຫວັງວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນ ຫຼາຍໆທ່ານຈະຄິດພິຈາລະນາໄປເບິ່ງໃໝ່ອີກເນາະ ກະບໍ່ເປັນຫຍັງ ເພິ່ນບອກເຮົາມາຊ່ຳນີ້ ຫຼືວ່າເພິ່ນອາດຈະຢຸດໄວ້ໃນຊ່ວງນີ້ກ່ອນ ຫຼືວ່າແນວໃດ ເຮົາກໍຍັງບໍ່ຈັກພີ່ນ້ອງເນາະ ແຕ່ວ່າເພິ່ນແຄ່ວ່າເພິ່ນເຊົາແຫຼະ ໃຫ້ຜູ້ໃໝ່ສານຕໍ່ ເພິ່ນເປັນຄົນບອກບ່າວວຽງເອງມື້ເຊົ້ານີ້ເນາະ ພຽງເນາະ ຕອນແລກກໍຄິດວ່າຊິມາໃຫ້ລຸງແກ້ວໄລ່ໃໝ່ ໄລ່ເບິ່ງໃໝ່ ເພິ່ນວ່າມື້ຄືນນີ້ ຄຸຍກັນກັບເພິ່ນວ່າໃຫ້ລຸງແກ້ວໄລ່ເບິ່ງໃໝ່ ບັດນີ້ແຫຼະ ເພິ່ນສົ່ງມາບອກໃໝ່ ແລ້ວກໍເລີຍມີແຕ່ວ່າຊິມາບອກລຸງແກ້ວ ຄືວ່າຢຸດ ແລ້ວກໍບອກທາງນ້ອງໝາຍນຳ. ມື້ວານນີ້ຂອງແນວບໍ່ໄດ້ບອກທາງນ້ອງໝາຍເດ້ວ່າຈະເຮັດ ພໍດີເພິ່ນບໍ່ຢູ່ແດ່ ກໍອາດຊິເຫັນໃນຄລິບ ຫຼືວ່າແນວໃດ ກໍເຮົາກໍຍັງບໍ່ຈັກ. ໄດ້ເບິ່ງຄລິບຢູ່ບໍ່ ທາງນ້ອງໝາຍ? ເບິ່ງ. ເພາະວ່າ FC ຫຼາຍໆຄົນກະຢາກໃຫ້ໄລ່ຫ້ອງຄົວຫັ້ນນະພີ່ນ້ອງ ແບບວ່າພໍຈະໄດ້ເກັບເຄື່ອງເກັບຂອງເຂົ້າໄວ້ ຫ້ອງຄົວຫ້ອງຫຍັງ ພໍອັນມ້ຽນເຄື່ອງມ້ຽນຂອງໃຫ້ມັນເປັນລະບົບລະບຽບ. ໄປເລື້ອຍໆຫັ້ນແຫຼະ. ແນວອັນ ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄຳວ່າເຮົາບໍ່ຖ່າຍລົງກະອາດຈະເບົາບາງໄປ FC ກໍອາດຊິບໍ່ຄ່ອຍເຫັນໄປໄດ້ພີ່ນ້ອງ. ຄຳວ່າມີຄົນເຂົ້າມາຖ່າຍ FC ເຫັນ ມັນກະນານໆ ມັນກະຈັ່ງໄດ້ອັນ ເຂົ້າມາເທື່ອໜຶ່ງ ຫຼືວ່າແນວໃດ? ອີຫຍັງ? ບໍ່ເຫັນນະ ບໍ່ເຫັນ. ອີຫຍັງນະ? ມາຖາມຫາໝໍ. ມາຖາມຫາງົວ. ພີ່ນ້ອງເປີດເພງດັງຂຶ້ນ ດັງຂຶ້ນບັດ. ຄືເຮືອນນ້ອງດາວນີ້ນະ ເຮືອນນ້ອງດາວກະ ລາວກະເຮັດກ່ອນໝູ່ ຫາກະເຮັດຕັ້ງແຕ່ປີກາຍ ປີທີ່ແລ້ວນີ້ ຫາກະມາແລ້ວປີນີ້. ອັນນີ້ຄືກັນ ເຮົາກະຄ່ອຍເປັນຄ່ອຍໄປຫັ້ນແຫຼະ ເຮັດປີດຽວຢາກແລ້ວໂລດ ມັນກະເປັນໄປບໍ່ໄດ້ພີ່ນ້ອງເນາະ. ມັນກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ ຄື FC ອາດຊິຮູ້ ຫຼືວ່າອາດຊິເຂົ້າໃຈດີເນາະ ໃນການອັນ ສະພານບຸນເຮົາເຂົ້າມາຖ່າຍນີ້ພີ່ນ້ອງເນາະ. ແຕ່ວ່ານັ້ນ ສຽງຕູ້ດັງອັນນີ້ນີ້ພີ່ນ້ອງເນາະ. ກະຊິປະມານນີ້ແຫຼະພີ່ນ້ອງ. ດຽວບ່າວວຽງຊິເຂົ້າໄປບອກລຸງແກ້ວ ແຈ້ງລຸງແກ້ວຮູ້ຢູ່ອີກເທື່ອໜຶ່ງເນາະ. ມີແຕ່ວ່າຝາກນຳຜູ້ຫຼັກຜູ້ໃຫຍ່ແດ່ເນາະ ນ້ອງໝາຍເນາະ ວ່າເພິ່ນພິຈາລະນາໄປແນວໃດ ແລ້ວຈັ່ງຄ່ອຍວ່າກັນອີກ. ແຕ່ວ່າຜູ້ໃດຢາກຈະຊ່ວຍຫຍັງກະນັ້ນພີ່ນ້ອງເນາະ ທີລະເລັກທີລະໜ້ອຍ ຫຼືວ່າຊິຊ່ວຍເສົາເປັນເສົາບໍ່ ເປັນນັ້ນເປັນນີ້ບໍ່ເນາະ ພີ່ນ້ອງ ມັນຈັ່ງບໍ່ສູງຫັ້ນນະພີ່ນ້ອງ. ຖ້າເຮົາຄິດວ່າຢາກຈະເຮັດແລ້ວບາດດຽວ ແລ້ວກະງົບປະມານມັນກະສູງແດ່ ທຸກສິ່ງທຸກຢ່າງມັນກະແພງເນາະ ພີ່ນ້ອງເນາະ ທຸກຢ່າງມັນກະແພງຄືມື້ນີ້ກະ ແຕ່ວ່າມັນອາດຈະເປັນນຳຊ່ວງມັນເກີດດຣາມານີ້ບໍ່ ຄືວ່າແນວໃດເນາະ ພີ່ນ້ອງເນາະ. ມີແຕ່ວ່າເອົາໃຈສູ້ຊ່ວຍກັນພີ່ນ້ອງເນາະ. ເຮົາຊິຫ້າມຄວາມຄິດຄົນມັນຫ້າມບໍ່ໄດ້ດອກ ບໍ່ໃຫ້ເພິ່ນຄອມເມັນແນວນັ້ນແນວນີ້ ມີແຕ່ວ່ານັ້ນເບິ່ງໄປ. ຄົນມາທາງໃດນ້ອງໝາຍ? ບໍ່ຈັກ. ຄືອອງທົ່ງອອງໄທໄປບັດ. ະມາທາງໃດບາດນີ້ພີ່ນ້ອງເອີຍ. ປະມານນີ້ກ່ອນນ້ອງມາຍເນາະ ດຽວອ້າຍຊິເຂົ້າໄປຫາລຸງແກ້ວກ່ອນ ໄປແຈ້ງໃຫ້ລຸງແກ້ວຮູ້ກ່ອນ. ສະບາຍດີ ຕ້ອງຄິດຫຍັງຫຼາຍ ມີແຕ່ສູ້ເບິ່ງລູກຕໍ່ໄປ. ເພິ່ນມາທາງໃດ? ມາທາງໃດເດ້? ບ້ານຕູມບໍ່? ໂອ້ຍ ມາ ວ່າຊິຍ່າງມາຫາເມກາ ເຮືອນລາວນີ້ບໍ່ຢູ່ຊ້ຳວ່າຊັ້ນ. ອໍ ຢູ່ໃນບ້ານລາວບໍ່ຢູ່ ປູກຕົ້ນໄມ້ເປັນຫຼາຍ ເນາະພີ່ນ້ອງ ມານີ້ ແຕ່ງເບິ່ງໄດ້ກະ ນັ້ນ ມື້ວານນີ້ພາກັນຄິດໄລ່ເບິ່ງນີ້ແຫຼະພີ່ນ້ອງ ວ່າຊິເຮັດຫ້ອງຄົວ ຫຼືວ່າເກາະຕໍ່ເຕີມໃຫ້ມັນນັ້ນສຳເລັດພີ່ນ້ອງ ແຕ່ວ່ານັ້ນໜ້ອຍໜຶ່ງ. ຄິດວ່າເພິ່ນມາທາງໃດ ເພິ່ນຍ່າງມາ ມາຫາຂາຍຢາບໍ່? ຂາຍຢາຄືຫຍັງລະ? ຮະ? ຂາຍຢາໄປໃດ? ຢາດີໂລກວ່າ. ຄືມາທາງໃດ ຄືມາທາງປ່ານີ້? ເຮີ້ຍ ຍ່າງລັດມາທາງນີ້ ເຮົາກໍບໍ່ຈັກ ຖາມວ່າມາແຕ່ບ້ານຕູມບໍ່ວະ? ບໍ່. ຄືວ່າຍ່າງໂຄ້ງລົງມາພຸ້ນບໍ່? ເບິ່ງກວດຢາໃຫ້ເບິ່ງເນາະ. ເອີ ປົກກະຕິເຫັນຄົນຊ່ອງຊິຈົກຢາໃຫ້ເບິ່ງແທ້ເນາະ. ມັນຫຼົງທາງບໍ່ຈັກ ຫຼົງທາງນະເບິ່ງ. ແຕ່ຍ່າງ ພາກັນຍ່າງລັດລົງພຸ້ນບໍ່ຈັກ ກ່ຽວຂຶ້ນມານີ້. ເຂົ້າເບິ່ງເວທີ. ຮະ? ເຂົ້າເບິ່ງເວທີ ເວທີ. ຫາກຄືວ່າ ຫາກເຫັນໄດ້ຍິນເຂົາເວົ້າຢູ່ວ່າ ອັນ ເອົາກົກໄມ້ມາປູກ ຊົງຊິໄດ້ຫຼາຍແທ້ໆນີ້ເຮີ້ຍ ເພິ່ນວ່າ. ກົກໄມ້ ຈັກມາໝວດໃດ ເຮົາກໍບໍ່ຮູ້ນຳເຂົາເຈົ້າ. ບໍ່ ເຂົາວ່າມາຂາຍຢາ ຕ້ອງເອົາຢາແກ້ຢາມາໃຫ້ເພິ່ນຈຳໜ່າຍ. ຄືຫາກດຽວເບິ່ງນັ້ນເນາະ ຫາກຄືດຽວເບິ່ງຂີ້ດິນຂີ້ຫຍັງ ຄືຊີ້ຄືຫຍັງເນາະ. ໄປເລີຍ ບໍ່ຈັກລະບົບເຂົາ ຍ່າງໄປເລີຍ ບໍ່ໄດ້ສົນນຳໃຜ. ຜູ້ ໝຸນໄປທົ່ວທີບ ບໍ່ໄດ້ຢາກໄປນຳທາງໃດ. ທາງມີໄປ. ຮະ? ໂອ້ ອ້ອມຄົນກໍຊິໄປໄລ່ຄົນທັນຢູ່ ຄືຖົງໃຫຍ່ແທ້ເຮີ້ຍ. ໜັກຖົງ. ໂອ້ຍ ຂາຍຢາ ຂາຍຢາອັນດີປະດົງ. ອ້າວ ເຂົາບໍ່ຈັກທາງ ຈະມາບອກທາງເຂົາ. ກໍລັດນຳລົງປ່າແລ້ວ ລັດຂາຍຕາມຄົນຕາມປ່າຕາມດອນເວົ້າ ຢາດີປະດົງ ປະດົງຮ້ອຍນະ ຢາປະດົງຮ້ອຍນະ. ເຫັນຄົນລົ້ມຕາມປ່າໄດ້ຈ້ະ. ເອີ. ນີ້ ຂາຍໃສ່ຖົງເສື້ອແລ້ວນະ ງົວ ຮີດໄວ້ແລ້ວເນາະ ຢາງກະຕິວຮັດໄວ້ແລ້ວເນາະ ນະເນາະ. ມີແຕ່ວ່າຊິບອກລຸງ ອັນເລື່ອງທີ່ເຮົາຄຸຍກັນເມື່ອວານນີ້ ໂດຍ ເມື່ອຄືນນີ້ກໍຄຸຍກັບຜູ້ໃຫຍ່ເພິ່ນຢູ່ ແລ້ວກໍຜູ້ໃຫຍ່ເພິ່ນກໍໂອເຄຢູ່ເມື່ອຄືນນີ້. ມື້ເຊົ້ານີ້ບັດອັນເພິ່ນແຊັດມາວ່າຍົກເລີກ ເຮົາກໍບໍ່ຮູ້ຄືກັນເຫດຜົນ. ຍົກເລີກບໍ່? ແມ່ນ. ເອີ ເສຍໃຈເນາະ. ກໍແມ່ນຢູ່ ເສຍໃຈຢູ່. ເຮັດແນວໃດ ມີແຕ່ວ່າເພິ່ນວ່າໃຫ້ຜູ້ໃໝ່ສານຕໍ່ ເຮົາກໍເວົ້າຕາມເພິ່ນເວົ້າຫັ້ນແຫຼະເນາະ. ເມື່ອວານນີ້ກໍເພິ່ນບອກໃຫ້ເຮົາ ໃຫ້ເຈົ້າໄລ່ ແລ້ວກໍໄລ່ໄປ ກໍມື້ຄືນນີ້ກໍໂທລົມກັບເພິ່ນ ເພິ່ນກໍບໍ່ໄດ້ວ່າແນວໃດເດ້ ໂອເຄຢູ່. ກໍມີແຕ່ວ່າ ວ່າຊິເຮັດຫັ້ນແຫຼະຕອນແລກ ແຕ່ມື້ເຊົ້ານີ້ເພິ່ນກໍເຫັນເພິ່ນອັດຂໍ້ຄວາມມາວ່າ ຢ່າແລ້ວ ເພິ່ນວ່າ ໃຫ້ຜູ້ໃໝ່ເຮັດຕໍ່ຊະ ເພິ່ນ. ກໍເລີຍມາແຈ້ງບອກນ້ອງໝາຍ ມາແຈ້ງບອກອັນເຈົ້າອີກ ຢ້ານວ່ານ້ອງໝາຍເບິ່ງຄລິບເບິ່ງຫຍັງ ແລ້ວຢ້ານວ່າຄອງຫັ້ນນະ ແຈ້ງໃຫ້ FC ຮູ້ນຳກັນຫັ້ນແຫຼະ FC ເພິ່ນກໍດີໃຈໄປຫຼາຍຄົນເນາະ. ໂດຍ ເພິ່ນກໍດີໃຈວ່າເຮົາຊິໄດ້ເຮັດຫ້ອງຄົວຫ້ອງຫຍັງໃຫ້ເພິ່ນເກາະ ພໍມັນແໜ້ນມັນຫຍັງຫັ້ນນະ. ນີ້ເພິ່ນຍົກເລີກແລ້ວ ຄືເຮົາເວົ້າແຫຼະ ຄັນຜູ້ໃຫຍ່ຍົກເລີກແລ້ວກໍ ເຮົາກໍຊ່ວຍບໍ່ໄດ້ ກໍມີແຕ່ວ່າ ສານບໍ່ໄດ້ ແລ້ວກໍມີແຕ່ວ່າຖ່າຍຄລິບໄປ ຫຼືວ່າຜູ້ໃຫຍ່ຜູ້ອື່ນເພິ່ນຢາກເຮັດກໍເພິ່ນເຮັດ. ຟັງເບິ່ງ ຟັງໄປເລື້ອຍໆ ເພາະເຮົາກໍຍັງໄດ້ເຂົ້າມາອັດຄລິບຢູ່ ຢູ່ນີ້ຄູ່ມື້ຢູ່ຫັ້ນນະ ເຂົ້າມາຄູ່ນັ້ນຢູ່ ກໍມີວ່າຊ່ວງນີ້ມັນກໍຢາກມີດຣາມາແດ່ເນາະ ໃນການຖ່າຍນ້ອງໝາຍ ແລ້ວເຂົາ FC ເຂົາອາດຈະເວົ້າໄປຕ່າງໆນານາ ບາງຄົນກໍອາດຈະເວົ້າ ບາງຄົນກໍຄິດວ່າບ່າວວຽງລັກເອົາເງິນເອົາຫຍັງໃຫ້ນ້ອງໝາຍ ຈັ່ງຊັ້ນຈັ່ງຊີ້ ອາດຊິເວົ້າໄປແນວທາງທີ່ມັນບໍ່ດີ ໃນທາງທີ່ມັນບໍ່ແມ່ນນີ້ກໍມີ. ບາງຄົນກໍວ່າ ໄປເຝົ້າແຕ່ນ້ອງໝາຍ ຈັ່ງຊັ້ນຈັ່ງຊີ້ ບໍ່ຢາກໄປຖ່າຍໝ່ອງອື່ນ ຈັ່ງນັ້ນຈັ່ງຊີ້ ເວົ້າເຖິງຂັ້ນວ່າເປັນເມຍນອກເມຍນ້ອຍຫັ້ນນະ ຄືໃນອັນຄອມເມັນ ແລ້ວແຕ່ເພິ່ນຊິເວົ້າຫັ້ນນະ. ບັດນີ້ມັນມີດຣາມາເຂົ້າມາແຫຼະ ເວົ້າເກີນໄປ ເນາະ. ແມ່ນໆ ເວົ້າເກີນໄປ ຄືອັນເຈົ້າເຫັນນັ້ນແຫຼະ ເຮົາເຂົ້າມາໃນນີ້ ການເຮັດວຽກເຮັດງານຂອງເຮົາ ມັນກະນັ້ນ ຫຼືວ່າແນວໃດເຮົາກະບໍ່ຮູ້ເຫດຜົນ. ເຮົາຄິດວ່ານັບຖືສ່ຳລູກຕົວໜຶ່ງ. ແມ່ນໆ ລູກສ່ຳຫຼານ. ແມ່ນ ຄືລຸງກໍສ່ຳລູກແຫຼະ ນັບຖືສ່ຳລູກ. ບາງຄົນກໍຄືເຮົາໄປຫາໝໍຫາຫຍັງກໍອອກເງິນອອກຫຍັງໃຫ້ກ່ອນ ກໍເວົ້າໄປທົ່ວທີບທົ່ວແດນ ມັນນັ້ນນະ ມັນມີດຣາມາຫຼາຍເຂົ້າໄປ ການເຂົ້າໄປຖ່າຍນ້ອງໝາຍໃນຊ່ວງນີ້ ຫຼືວ່າຜູ້ໃຫຍ່ເພິ່ນອາດຈະບໍ່ມັກໃນໂຕນີ້ບໍ ຄືແນວໃດເຮົາກໍບໍ່ຈັກເນາະ ແລ້ວແຕ່ເພິ່ນນະ ເພາະວ່າເພິ່ນສັ່ງມາວ່າເພິ່ນຍົກເລີກຫັ້ນນະ. ມີແຕ່ວ່າຟັງເບິ່ງ ຟັງເບິ່ງນັ້ນ ດຽວຖ່າຍໄປເລື້ອຍໆ ລາງເທື່ອຜູ້ຫຼັກຜູ້ໃຫຍ່ທ່ານອື່ນເພິ່ນຢາກຈະຊ່ວຍກໍອັນນັ້ນ ແຕ່ວ່ານັ້ນບໍ່ເປັນຫຍັງ ເຮົາກໍເລື້ອຍໆ ມີແຕ່ວ່າປະມານນີ້ແຫຼະ. ບັດນີ້ບ່າວວຽງກໍຊິເມືອກ່ອນ ຊ່ວງອັນ ສະບາຍດີເດີ ລອບບ່າຍ ເພາະວ່າຊິອັນ ໄປເອົາຊີ້ນເອົາຫຍັງນຳເຂົາເຈົ້າໃນມື້ອື່ນເນາະ. ເຈົ້າຊິເຂົ້າໄປບໍ່ມື້ອື່ນ? ເຂົ້າຢູ່. ແລ້ວມື້ອື່ນຈັ່ງອັນພໍ້ກັນ. ເຫັນບໍ່ ຄາວຽກ ເຫັນບໍ່? ໂດຍ ຟັງເບິ່ງກ່ອນເນາະ. ໂດຍ ມັນແລ້ວແຕ່ສະຖານະການເນາະລຸງເນາະ. ໂດຍ ແລ້ວສະຖານະການ. ພີ່ນ້ອງເອີຍເນາະ ໄປກ່ອນພີ່ນ້ອງເອີຍ ຄລິບນີ້ຊິໄດ້ຂໍຈົບລົງ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ນີ້ກໍຊິຢູ່ດີມີແຮງເບິດສູ່ຜູ້ສູ່ຄົນ ນ້ອງໆກໍສາບເຮືອນໄປພີ່ນ້ອງເອີຍ. ຄລິບນີ້ກໍລາໄປກ່ອນພີ່ນ້ອງເອີຍ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.